ເກັບເອົາກ່ອນ. ໃສ່ນຳກັນລະ. ກາບສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ ພາມາຢາມມອງນ້ຳແກງພີ່ນ້ອງ. ນີ້ມອງຂ້ອຍໃສ່ມອງ 4 ເຊັນ ແຕ່ວ່າຊິໝານບໍ່ໝານກະມາລຸ້ນນຳກັນພີ່ນ້ອງ. ໂອ້ ຖືກແລ້ວພີ່ນ້ອງ. ໂອ້ຍ. ໂອ້ຍ. ຄືບໍ່ຖືກ. ໄດ້ປາຫ້າໂຕ ໄປຢາມອີກບ່ອນໜຶ່ງ. ໂອ້ ຫ້ວຍທາງພຸ້ນ. ປາກ້າ ປາກໍບໍ່ຫຼາຍພີ່ນ້ອງ ຊ່ວງນີ້ບໍ່ຄ່ອຍຖືກພໍປານໃດດອກ. ນີ້ ປາອີ່ຫຍັງວະ ປາສະກາງມັນ. ຂີ້ເຫຍື້ອ ຂີ້ເຫຍື້ອກໍຫຼາຍແທ້ເດ້. ມີປາຢູ່ບໍ່ລະບາດ? ໄມ່ມີເລີຍ. ບໍ່ມີປາເດ້ພີ່ນ້ອງເອີຍ. ໂອ້ຍ ມອງກໍໄດ້. ນີ້ ປາບູ ປາບູ. ພໍໄດ້ປີ້ງຢູ່ ນີ້. ສອງຕົວ. ປານີ້ຄືເກົ່າ ປາກ້າ. ປາກ້າກັບປາສະກາງສັບກັນເປຍ. ໂອ້ຍ. ໂອ້ ຕົວມັນຫຼາຍດອກ. ນ້ຳເຊຂຶ້ນຫຼາຍພີ່ນ້ອງ ຖ້ວມຜັກກາດຂ້ອຍໝົດແລ້ວພຸ້ນນະ. ພຸ້ນ ຜັກຂ້ອຍໄດ້ອັນນີ້ ຂ້ອຍຫວ່ານລົງຮອດລຸ່ມພຸ້ນ ມັນໃຫຍ່ໝົດແລ້ວ ພໍເກັບແລ້ວເບິ່ງ. ນີ້ຜັກກາດອັນນີ້ນີ້ ຫວ່ານງ່າຍຄືອີ່ຫຍັງນີ້ ບໍ່ໄດ້ຫວ່ານ ບໍ່ໄດ້ໃສ່ປຸຍໃສ່ຝຸ່ນເດີພີ່ນ້ອງ. ພຸ້ນ ດຽວຂ້ອຍຊິເກັບໄປກິນກັບປົ່ນ ແລ້ວກໍມາທາງນີ້. ອັນທີ່ແຖວນ້ຳຖ້ວມນັ້ນ ມັນນ້ຳຖ້ວມໝົດເລີຍເດ້ພີ່ນ້ອງ. ຜັກຂ້ອຍຫວ່ານລົງພຸ້ນ ລົງລຸ່ມພຸ້ນ ພຸ້ນ ຫວ່ານເຂົ້າໄປພຸ້ນ ພຸ້ນ ເຂົ້າໄປໃນໆພຸ້ນ ແມ່ນໝົດແຖວໃນນະ. ນ້ຳຖ້ວມ ຕາເສຍດາຍບໍ່ພີ່ນ້ອງ? ໂອ້ຍ ເບິ່ງຂ້ອຍຊິເກັບກ່ອນ ເກັບພໍໄດ້ກິນອັນກັບປົ່ນ. ນີ້ ມັນພໍກິນແລ້ວເດ້ພີ່ນ້ອງ ພໍກິນກັບປົ່ນແລ້ວນີ້. ນີ້ ພໍດີຊ່ຳນີ້ແຫຼະ ມັນນັ້ນ ມັນບໍ່ຂຶ້ນນະພີ່ນ້ອງ ກິນກັບປົ່ນກົບ. ໂອ້ ຂ້ອຍໂລດເສຍດາຍເດ້ພີ່ນ້ອງເອີຍ ມັນຊິຂຶ້ນມາຖ້ວມໝົດເດ້ ນ້ຳເຊອັນນີ້ນະ. ພຸ້ນ ໄຫຼຫຼວດໆຢູ່ ແມ່ນໝົດແຖວນະ. ອັນນັ້ນຄືຊິບໍ່ຖ້ວມດອກທາງນັ້ນ. ໂອ້ຍ ເລີ່ມໃຫຍ່ແລ້ວເດ້ພີ່ນ້ອງ. ນີ້ແມ່ນໝົດແຖວນີ້ ອັນທີ່ແຖວນັ້ນມັນກໍຖ້ວມໝົດແລ້ວພີ່ນ້ອງເອີຍ. ນີ້ ຜັກກາດຂ້ອຍໝົດແລ້ວນີ້ ຫວ່ານຖິ້ມໄວ້ໂລດພີ່ນ້ອງ ບໍ່ໄດ້ໃສ່ອັນຝຸ່ນໃສ່ປຸຍເດີ. ມັນງາມ ພຸ້ນ ທາງພຸ້ນກໍແມ່ນພຸ້ນ ຂ້ອຍຫວ່ານໄປ ແລ້ວກໍຂຶ້ນໄປພຸ້ນ ພຸ້ນທາງເທິງພຸ້ນ ແຖວນີ້ອາດຊິບໍ່ຖ້ວມ. ພຸ້ນ ທາງນັ້ນພີ່ນ້ອງ ທາງໃນພາກເຮືອໄປພຸ້ນ ຂ້ອຍກໍຫວ່ານໝົດ ມັນຖ້ວມໝົດແລ້ວ ແຖວບ່ອນນ້ຳມັນມີນະ. ຖ້າມັນບໍ່ຖ້ວມ ມັນກໍຊິກິນບໍ່ໝົດດອກພີ່ນ້ອງເອີຍ. ນີ້ ຜັກກາດແຫຼະອັນນີ້ຫາ ໃຫຍ່ແລ້ວຫວ່າງນີ້ ພໍເກັບແລ້ວພີ່ນ້ອງ. ນີ້ ເກັບເອົາກ່ອນ. ຫວ່ານຖິ້ມໄວ້ໂລດ ບໍ່ໄດ້ໃສ່ຫຍັງເດີພີ່ນ້ອງເອີຍ. ຜັກປອດສານພິດເດ້ນີ້. ເກັບເອົາຊ່ຳນີ້ກໍພໍແລ້ວພີ່ນ້ອງ ເພາະວ່າມັນບໍ່ທັນໄດ້ໃຫຍ່ ປະໄວ້ກ່ອນ ບາງເທື່ອນ້ຳບໍ່ຖ້ວມ. ພຸ້ນ ເອົາໄວ້ຄັ້ນສົ້ມພີ່ນ້ອງ. ນີ້ ປາກໍມີທັງໝົດຢູ່ ສອງ ສີ່ ຫົກ ແປດ ສອງ ສີ່ ຫົກ ແປດ 10 ພໍດີ 10 ໂຕພີ່ນ້ອງ. ໄປ ເມືອບັດນີ້ຊິເມືອ ໂອ້ຍ ໃສ່ນຳກັນລະ ຊິເມືອປີ້ງປາກິນພີ່ນ້ອງ. ຂອງກິນບ້ານນອກບ້ານນາເຮົາ ກະຊິປະມານນີ້ແຫຼະພີ່ນ້ອງເອີຍ ປີ້ງປາ ຕຳແຈ່ວ ຕຳໝາກຖົ່ວຫັ້ນແຫຼະພີ່ນ້ອງ. ເອົາລະພີ່ນ້ອງ ສຳລັບຄລິບນີ້ກໍຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງ. ຂອບບຸນຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມ. ພົບກັນຄລິບໜ້າເດີ. ສະບາຍດີ ສະຫວັດດີຄັບ.